ໄຫ້ຫຍັງທ່ານໝໍ? ໄຫ້ບໍ່ມີໄຟຟ້ານະບໍ່? ນ້ອຍໃຈບໍ່ ບໍ່ມີພັດລົມ? ນ້ອຍແລ້ວ ມັນຮ້ອນນີ້ແລ້ວ ນ້ອຍໃຈເດ້. ມັນຮ້ອນ? ມັນຮ້ອນ. ຮ້ອນແຮງບໍ່? ຮ້ອນແຮງ ກາງຄືນນີ້ກະ ໂອ້ ກາງຄືນນະຮ້ອນບໍ່ກາງຄືນ? ກາງຄືນກໍຮ້ອນ ມັນສະຫງັດເດ້ ລົມບໍ່ມີ ນອນໂຕນີ້ແລ້ວນີ້ ໄຟນີ້ ຂ້ອຍໄດ້ໃຕ້ໄຟກິນເຂົ້າ ຂ້ອຍໄດ້ ຮ້ອນນີ້. ແຕ່ວ່າໝໍ້ພັດລົມກັບຕູ້ເຢັນນີ້ບໍ່? ສອງຢ່າງນີ້ນະ. ໂອ້ ຫຸງເຂົ້າເນາະ. ຫຸງເຂົ້າ. ໄຟໂຄມນະໄປສາກໃສ ໄຟໂຄມນະ? ໄຟໂຄມໄປສາກເຮືອນເຂົາ. ຄັນມີຂອງຕົວເອງນີ້ ກໍລະບໍ່ໄດ້ຢາແລ້ວ ມັນບໍ່ໄປ ບັດນີ້ໄປສາກຂອງໂດແລ້ວກໍຕ້ອງອາຍເຂົາຢາ. ແນວກິນແນວຢາກນີ້ເຮັດກິນໄວ້ແລ້ວນີ້ເນົ່າບໍ່? ເນົ່າແລ້ວ ແນວກິນກໍເນົ່າ ກິນໄວ້ ກິນເທື່ອລະໜ້ອຍ ປາກໍຕັດເອົາເຄິ່ງໜຶ່ງ. ແລ້ວມັນຊິບໍ່ເນົ່າບໍ່ຊະ? ເນົ່າແລ້ວ ວ່າຈະເປັນປີ້ງອີກ. ຮ້ອນແຮງ ຄືອາກາດຮ້ອນ ເປັນທ່ຽວອາບນ້ຳບໍ່ນີ້? ອາບນ້ຳ ຮ້ອນ. ສະບາຍດີເດີພີ່ນ້ອງເນາະ ທັກທາຍສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ. ມາຫາທ່ານໝໍອີກແລ້ວພີ່ນ້ອງເນາະ ຄືເຫັນວ່າໄຫ້ຢາກໄດ້ໄຟຟ້າພີ່ນ້ອງເນາະ. ເກີດຫຍັງຂຶ້ນອີກແລ້ວກັບທ່ານໝໍ? ເຫັນໃນຄລິບບ່າວຈ້ອຍວ່າໄຫ້ຢາກໄດ້ໄຟພີ່ນ້ອງເອີຍເນາະ. ຊິພາຫາເຫັດປວກກ່ອນ ອາດຊິມີເຫັດປວກແຖວນີ້. ທີ່ໂທ້ ໂອ້ ບ່າວວຽງໄຊມາແຕ່ເຊົ້າແທ້. ມາຄືກັນນີ້ແຫຼ້ວ. ໂອ້ ເຮີ້ຍ ບ່າວຈ້ອຍນະ. ບ່າວຈ້ອຍມາບໍ່? ມາ ບໍ່ເຫັນເພິ່ນດຽວນີ້. ຈັ່ງວ່າໄດ້ເພິ່ນເຂົ້າມາໄດ້ທ່ານໝໍ. ຍັງເລີຍ ບ່າວຈ້ອຍຍັງບໍ່ເຫັນເລີຍ. ຂ້ອຍຊິມາບຸກຖາມທ່ານໝໍເລື່ອງຈິງດຽວນີ້ນະ ເປັນໃດຄືເຫັນໄຫ້ຢາກໄດ້ໄຟຟ້າວານນີ້? ຢາກໄດ້ແນວລາວເວົ້ານຳຂ້ອຍຢູ່ກໍ ເນາະ. ຮ້ອນລາວອະ ພັດລົມກັບພັດລົມບໍ່ ບໍ່ປິ່ນ. ບໍ່ເຖິງ. ຢາກໄດ້ພັດລົມກັບໄຟຟ້າລາວອະ. ບ່າວລິຊື້ອັນນີ້ມາຝາກລຸງຄຳໄສກັບອັນທ່ານໝໍຜູ້ລະຂວດ. ເອົ້າ ຜູ້ລະຂວດເດີ. ບ່າວວຽງໄຊບໍ່ກິນ ບ່າວວຽງໄຊ ບໍ່ກິນຂ້ອຍເນາະ. ແມ່ນຄັບ ບໍ່ຮູ້ວ່າຂ້ອຍຢູ່ນີ້ບໍ່? ແມ່ນ. ໂອ້ຍ ຂ້ອຍກໍລືມບອກເຈົ້າເນາະ. ເພາະເຮົາຕ້ອງໃຫ້ຜູ້ເພິ່ນບໍ່ມີ ຊຸມເຮົາຍັງວ່າອອກໄປກິນຢູ່ນອກກໍໄດ້. ອາບນ້ຳນີ້ ສ່ຳໄດ້ໄຟຟ້າມັນກໍຊິດີແລ້ວເນາະ. ເອົ້າ ແບບວ່າ ສະບາຍດີ ບໍ່ເຫັນນຸ່ງເສື້ອນີ້. ສົມມຸດວ່າໄດ້ຢູ່ໄດ້ກິນມາກໍເຮົາໄດ້ໄຟຟ້າ ເຮົາມີຕູ້ເຢັນເກັບ ໄດ້ຢູ່ໄດ້ກິນກໍໄຄແນ່. ນຸ່ງເສື້ອກ່ອນ ນຸ່ງເສື້ອກ່ອນ. ເຈົ້າຈະໄຂນີ້ໃຫ້ກິນນີ້. ບໍ່ ຍັງດີຢູ່ເດ້ ອັນເຂົາເຈົ້າຂັນທາງອັນນີ້ ເພາະມັນເປັນ ຂັນເກົ່າບໍ່ໄດ້. ຂ້ອຍຊິອັດນີ້ແຫຼະ ເຈົ້າຊິໄປໃສ ເຂົ້ານຸ່ງເສື້ອບໍ່? ແມ່ນ. ຮະ? ເອົາປຶ້ມມາໄດ້ໃສນີ້? ໃຜເອົາໃຫ້ນະ? ຊື້ ໂອ້ຍ ປຶ້ມຕັ້ງແຕ່ດົນໆ ນັ້ນເນາະ. ປູກ ຄຳວ່າພະຍາຍາມເບິ່ງມັນຮຸ່ນມັນຫັ້ນນະ ຢ້ານຮຸ່ນມັນຂຶ້ນມັນບໍ່ໄໝ້ໂຕ. ນຸ່ງເສື້ອ ນຸ່ງເສື້ອ. ຖ້າເປັນຍາມເດືອນ 5 ນີ້ ປູກນີ້ ອັນເຮົາປູກຈູດນີ້ບໍ່ໄດ້ເຫຼືອໄດ້ໜ້ອຍ ກະໃຫ້ຢາກໄດ້ພັດລົມບໍ່ວານນີ້? ຮະ? ອາກາດຄືຮ້ອນແຮງແທ້ມື້ນີ້. ຮ້ອນແຮງໃດວະນີ້ ນອນ ໂອ້ ກາງຄືນ ກາງຄືນກໍຮ້ອນບໍ່? ຮ້ອນໃດ ວານນີ້ໃດ ຮ້ອນ. ກາງຄືນຍັງຮ້ອນວານນີ້. ໃຫ້ລາວເວົ້າງ່າຍໆວ່າໜຶ້ງເຂົ້າໜຶ້ງນ້ຳກິນເອງໄດ້ ຊ່ວຍເຫຼືອຕົວເອງໄດ້ ໄຄຢູ່ເດ້. ເຈົ້າບອກວ່າເຈົ້າບໍ່ ວ່າຢາກໄດ້ພັດລົມ? ນຸ່ງເອງໄດ້ລະເສື້ອເນາະ. ຍັງວ່ານີ້ນະ. ຈັ່ງວ່າໄປໄດ້ເນາະ ມາກິນມີແຕ່ແບ້ເນາະ. ແລ້ວບັດຍາມເຂົາລ້ຽງເດ້ ແລ້ວຍາມເຂົາ ມາແຕ່ໄຮ່ແຕ່ນາລ້ຽງເຕັມບ້ານນີ້ແຫຼະ ງົວຄວາຍ. ອໍ ບັດຍາມ ບັດເຂົາລຳໄຮ່ລຳນາແລ້ວນີ້ ເຂົາເຂົ້າມາບ້ານບໍ່? ແມ່ນແຫຼະ ມາລ້ຽງ ອອກມາລ້ຽງໂຄກ ອອກມາບ້ານນີ້. ເຂົາບໍ່ລ້ຽງນີ້. ໄດ້ຢູ່ຫະ? ເຫັນໄປນັ້ນ ມັນເສື້ອ ມັນຄັບນະນີ້. ບໍ່ຄັບ. ນີ້ກໍຍັງເບິດເລີຍ. ເອົາດິນຂຶ້ນມາກ່ອນ. ມັນບໍ່ມີບ່ອນ ມັນດິນອັນນີ້ ດິນເປັນພູດໃຜພູດມັນເບິດແລ້ວບໍ່? ແມ່ນແຫຼະ. ເອົາມາເປັນພອກໃຜພອກມັນເບິດແລ້ວ. ບໍ່ແມ່ນວ່າປ່າຊື່ໆ. ໃສ່ບາບເດ້. ຈັບຫົວກໍໄດ້ ເຮືອນນະເນາະ. ຄົນນຸ່ງເສື້ອໃຫ້. ຄືລົງໄປພຸ້ນ ແມ່ນນັ້ນແຫຼະ ມາແຫຼະ ລອງມາ ລອງມາແຫຼະ. ໂອ້ ເອີ ໂອ້ຍ ຢູ່ບ້ານລຸງແກ້ວນີ້ແຫຼະ. ບໍ່ອາຍລະ ເຂົ້າມາຮອດຖ່າຍຄລິບຢູ່ເຮືອນທ່ານໝໍ ທ່ານໄດ້ເຂົ້າພຸ້ນຊະ. ກິນບໍ່ນີ້? ກິນ. ຊື້ມາຝາກ. ກິນ ກິນ. ຄລິບດຽວນີ້ແຫຼະ ເຮືອນທ່ານໝໍ ທ່ານໄດ້ເຂົ້າໄປໃນ ຈັ່ງໃດ ມາລະ. ເອົາໄປ. ແຕ່ວ່າແລ້ວ ເຮົາທ່ານໄດ້ເຂົ້າໄປແລ້ວ. ເປັນໃດ ເຢັນບໍ່? ໂອ້ ເຢັນຄັກ. ຄັກບໍ່? ຄັກແລ້ວ. ບໍ່ໄດ້ອັດໄວ້ຊ້ຳເນາະ. ຍັງບໍ່ໄດ້ເຂົ້າໄປເບິ່ງ. ໝ່ອງໃດມັນອັນນັ້ນກໍໄປເບິ່ງພຸ້ນໄດ້ກ່ອນ. ຄັກ ຄັກ ຄັກ. ອັດໄວ້ກ່ອນ. ກໍບໍ່ອັດໂຕເລີຍ. ອ້າວ ເປັນແນວໃດ ຂ້ອຍຊິຖາມອີ່ຫຼີ. ຢາກໄດ້ໄຟຟ້າບໍ່? ເນາະ ກໍຢາກໄດ້ແຫຼະ ຄັນພໍເປັນໄປໄດ້. ມັນຮ້ອນນີ້ແຫຼະກໍ. ໝໍ້ໄຟຟ້ານີ້ສຳຄັນ ຫຸງເຂົ້າກິນກໍໄດ້ ຄັນໄດ້ໄຟຟ້າເນາະ. ໂດຍ ຫຸງເຂົ້າກິນ ຫຸງໃສ່ໝໍ້. ເອົາຫຸງນີ້ ຫຸງບໍ່ໄດ້ເປັນບໍ່ຈ້ະ? ຫຸງ ເປັນ ທັງຮ້ອນທັງຫຍັງ ຮ້ອນກໍຮ້ອນ ໜາວຈະເລັດຈະເລັດວ່ານັ້ນແຫຼະ. ມີເຂົ້າເຈົ້າ. ມີເຂົ້າເຈົ້າ. ອໍ ປົກກະຕິເຮົາກໍ ຄັນມີອັນໄຟຟ້ານີ້ຍັງວ່າເນາະ. ໂດຍ. ເຈົ້າຫຸງກໍເປັນໄຟຟ້າ. ໄດ້. ໄຟຟ້າ ຄຳພູໃດ ບໍ່ມີໄຟຟ້າເນາະ ຫຸງກໍໄດ້ ໄຟຟ້າ ໄປມາລະເສບ ຕັກນ້ຳໃສ່ລະເສບ. ສຽບເອົາ ມັນຕັດເອງມັນເນາະ. ເສບ ມັນຕັດເອງ ມັນສຸກ ເຮົາກໍຊອດໄດ້ຢູ່. ມັນບໍ່ກ່ຽວກັບວ່າອັນ ບໍ່ເປັນກໍບໍ່ເປັນ ອັນນັ້ນໄດ້ເນາະ. ໂດຍ ໄຟຟ້ານະ. ອັນນີ້ໄປດັງຟືນດັງໄຟເນາະ. ໝໍ້ນອກນ້ຳຮ້ອນລວກ ອັນນີ້ແຄ່ນີ້ເຮົາວ່າເຮົາສາຍເຮົາເສບ. ຈະສຽບມາໂລດ. ວ່າລະເສບເອົາລະ ຕັ້ງໄວ້ນີ້ ຕັ້ງພັດລົມແດ່ ຄັນມີໂທລະທັດກໍພໍໄດ້ເບິ່ງໂທລະທັດເນາະ ແກ້ເຫງົາເນາະ. ໂດຍ. ອັນນີ້ຕິບເຂົ້າ ພໍໄດ້ເສບເອົາ. ຮະ ກິນອີກ ມັນຊິຢາເຢັນນັ້ນນີ້ ຄັກໄດ້ກິນນ້ຳນີ້ ມັນເຢັນ. ຄັກຫັ້ນແຫຼະ ເຢັນ. ໂອ້ ຂອບອົກຂອບໃຈຫຼາຍເດີ ເກົາຫຼີ. ມື້ເຂົ້າມາວ່ານີ້ມັນຮ້ອນແຮງກວ່າຊິເຂົ້າມາແລ້ວພັດ ກາງເວັນນະ. ເກືອບຕາຍບໍ່ເຈົ້ານະ? ຮ້ອນແຮງ. ຮ້ອນແຮງໃດ ວ່າໄດ້ຮ້ອນນີ້ ອາບນ້ຳນີ້ ເກືອບບໍ່ລອດບໍ່? ໃຄແນ່ແຕ່ຝົນຕົກໃຫ້ອາບນ້ຳເນາະ. ໃຄແນ່ແຕ່ຝົນຕົກເນາະ. ຝົນຕົກລະອາບນ້ຳນີ້. ແຕ່ເຊົ້ານີ້ສອງເທື່ອເດ້. ຮ້ອນເດ້ ກໍຊິຮ້ອນ ມັນບໍ່ມີລົມພັດ ໃບພັດມາມັນບໍ່ໄດ້ ໃບໄມ້ນີ້. ເປັນໃດ? ໃບໄມ້ນີ້ມັນ ໃບໄມ້ມັນມາພັດມາເພີ່ມ ມັນຊິເຜີຍເຂົ້າມາທາງພີ້ພໍແຮງ. ມັນບັງບໍ່? ມັນບັງ. ຄືນນີ້ຝົນຕົກແລ້ວ ພໍໄດ້ນອນຫຼັບແດ່ ຝົນຕົກມັນເຢັນ. ນອນນີ້ນະ? ນອນນີ້ນະ. ລຸງຄຳໄຊນອນຫັ້ນ? ນອນຫັ້ນ ເຂົ້າໃນແຮງເຂົ້າບໍ່ໄດ້. ໄປເນາະ. ຖາມເຂົາຢູ່ບໍ່ວ່າງົບປະມານທີ່ເຂົາໄປປົວນີ້ ມັນໃຊ້ງົບປະມານເທົ່າໃດ? ຜູ້ເຄີຍເປັນຫັ້ນນະ. ເຈົ້າ ອັນ ຜູ້ເຄີຍເປັນກໍບໍ່ແພງ. ກິນເຂົ້າກັບຫຍັງທ່ານໝໍມື້ນີ້? ປາ. ກິນຢູ່ບໍ່? ປາກິນແລ້ວ. ຮະ? ກິນແລ້ວ. ກິນແລ້ວ. ໂດຍ. ໄດ້ກິນຢູ່ເນາະ? ໄດ້ກິນຢູ່. ໃຜເອົາໃຫ້? ບໍ່ຈ້ອຍເອົາມາ. ວານນີ້ບໍ່? ໂອ້ຍ ມາຫຼາຍໆມື້ແລ້ວນະ. ຫຼາຍໆຄົນໄປ ເຊົາເດ້ ເຊົາ. ເຊົາເລີຍ. ມາໄດ້ຫຼາຍມື້ແລ້ວ. ຫຼາຍມື້ແລ້ວ. ໄປມື້ໜຶ່ງສອງມື້ກໍອອກມາແລ້ວ. ແຕ່ວ່າອັນເຮົາບໍ່ໄດ້ກິນ. ເຮົາບໍ່ໄດ້ກິນ. ກິນຢູ່. ປາທູບໍ່? ບໍ່ ປາດຸກ. ຂັງໄວ້ບໍ່? ຂັງໄວ້ກິນຫຼາຍມື້ ຍອມກິນ. ເປັນໄດ ອັນ ຄັນໄດ້ໄຟຟ້າແລ້ວຊິເຮັດຈັ່ງໃດ? ເປັນໄດ ສາເຫດຢາກໄດ້ໄຟຟ້າຍ້ອນຫຍັງ? ຍ້ອນມັນຮ້ອນນີ້ແຫຼະ. ຮະ? ມັນຮ້ອນ ຫຸງເຂົ້າ. ຢາກໄດ້ພັດລົມພ້ອມບໍ່? ລົມກະ ເອົາ ໄດ້ໄຟແລ້ວກະ ມັນຊິສະບາຍຂຶ້ນແດ່ ໄຄແດ່ ມັນບໍ່ຮ້ອນປານໃດ ນອນກະເລີຍ ນອນກະບໍ່ຮ້ອນປານໃດ. ໂດຍ ດຽວຮ້ອນນະ ມັນຝົນຕົກ ໄຄແດ່. ເຮົາເປັນແບບນີ້ ເຮົາເປັນແບບນີ້ ມີຢູ່ບໍ່ບາດເຈັບບາດຫຍັງ? ຝົນຕົກ ຕອນນີ້ ຝົນຕົກແລ້ວມັນເຢັນເນາະ. ຝົນຕົກແລ້ວມັນເຢັນ. ເຈັບບໍ່? ສອງຂ້າງ. ງ່າຍເນາະ ບັດນີ້ເນາະ ເປີດເອົາໂລດນ້ຳເນາະ. ເອົ້າ ປາບໍ່ນີ້? ປາແຫຼະ. ຄືໃຫຍ່ແທ້ນີ້ ປາໃຫຍ່ແທ້. ເອີ ສອງໂຕເທົ່ານັ້ນແຫຼະ. ໂອ້ຍ ໂຕຈະເອົາໄປປູກຕອນບ່າຍ. ບໍ່ເຫັນແລ້ວກໍເຊືອກໄວ້ເນາະ. ກໍເຊືອກ. ບໍ່ມີຄົນມາບໍ່? ບໍ່ເດ້. ຝົນຕົກເນາະ. ບໍ່ມີຄົນມາເດ້. ເອີ ເທ່ ຖາງ ປູກຫຍັງແດ່ໄດ້ຖາງນະ? ໝາກຖົ່ວ ໝາກແຕງ ໝາກເຂືອ. ຖົ່ວ ໝາກແຕງ ໝາກເຂືອ. ເອີ ນີ້ກໍຫວ່ານແລ້ວນີ້ ແມ່ນໄມ້ໝາກຫຸ່ງ. ມັນຍາກຢ່າງ ມັນຍາກບ່ອນດຽວເດ້ນີ້ເນາະ ບໍ່ມີໄຟຟ້າເນາະ. ໂດຍ. ຄັນມີໄຟຟ້ານີ້ສະຫວ່າງໃຈບາດນີ້ເນາະ. ສະຫວ່າງນີ້ແຫຼະ. ເພາະວ່າເຫຼືອສິ່ງດຽວເດ້ ບໍ່ໄດ້ເດ້ນີ້. ມັນເປັນໄຟ. ລາວເປັນຫຍັງ ອັນພໍ່ເຖົ້າຄຳໄຊນະ? ເອີ ເປັນລະແສນ້ອງຫຳ. ໃສ່ນ້ອງຫຳ ແລ້ວມັນປົວໄປໄດ້ກັນປົວ? ປາດແຫຼະ. ປາດຫຳ? ປາດນີ້ຕັນ. ເອີ ໃສ່ລົງຫຳກໍເປັນ. ບໍ່ໄດ້ພາກັນທອດໄຂ່ກິນບໍ່? ບໍ່ມີ. ບໍ່ມີໄຂ່ຊ້ຳ. ເບິດໄຂ່ລະ? ເບິດລະ. ເອີ ປານນັ້ນເວົ້າວ່າ ມີຄົນເວົ້າວ່າເຈົ້າບໍ່ປັນໄຂ່ລູກຫຼານ ປັນແນວໃດຕົວເອງກໍຍັງບໍ່ມີກິນເນາະ. ປັນແນວໃດ ບໍ່ໃຫ້ໃຜ ເພິ່ນເຮົາກໍຍັງບໍ່ມີ ບໍ່ໃຫ້ ຊິເອົານຳລູກນຳຫຼານໄປໃຫ້ບໍ່ມີບາດນີ້ ເຮົາໃຫ້ເຂົາເບິດແລ້ວ ເຮົາບໍ່ໄດ້ກິນ. ເອີ ເຈົ້າກໍບໍ່ມີຄືກັນ. ເຮົາໄປເຮັດຫຍັງບໍ່ໄດ້ ໄປໃສບໍ່ເປັນ ກໍຜູ້ໄປໄດ້ໄປເປັນກໍຫາກິນເອງຊະ. ເອີ ຄິດແນວນັ້ນແຫຼະ ເຮົາໄປຫາ ຫາບໍ່ໄດ້ ຫາບໍ່ໄດ້ ໄປບໍ່ເປັນ ກໍເລີຍບໍ່ໃຫ້ ກິນໄປ. ໝູ່ຊິນັ້ນບໍ່ເນາະ ໝູ່ຊິເຫັນໃຈເຮົາ ພວກເຮົາບໍ່ມີກິນບໍ່? ເອົາໃຫ້ໝູ່ບໍ່ແລ້ວ ເຮົາບໍ່ມີແລ້ວ ຊິເອົາຫຍັງນຳເຂົາ? ເຂົາເສຍຫາຍ ເຮົາບໍ່ມີ. ຄັນແຕ່ໝາກມ່ວງໜຶ່ງ ເຮົາບໍ່ມາກໍບໍ່ເຫັນມີຜູ້ມາໃຫ້ກິນ. ໄຟ ຂ້ອຍວ່ານະ ໄຟຟ້າມັນຕ້ອງໄດ້ໄຟຟ້າ ໄຟໂຊລາເຊວນີ້ແນວໃດກໍບໍ່ກຸ້ມດອກ. ບໍ່ໄດ້ແລ້ວວັນນີ້ເດ້ ເນາະ. ຊິຊອກຫຍັງກໍບໍ່ເປັນ ຊິເຮັດຫຍັງກໍບໍ່ເປັນ. ຄັນແມ່ນມີຕູ້ເຢັນເນາະ ກິນນ້ຳເຢັນເນາະ. ຄັກແລ້ວກິນນ້ຳເຢັນ ນີ້ ບໍ່ບູດບໍ່ເນົ່າ. ບໍ່ມີຕູ້ເຢັນນີ້ກໍຄາຄືກັນ ໄຟ ເຄື່ອງກໍບໍ່ບູດບໍ່ເນົ່າເນາະ ຊື້ມາໄວ້ກໍເນາະ. ບໍ່ບູດບໍ່ເນົ່າ. ອັນນີ້ເນົ່າບໍ່ ອັນນີ້ເຮັດກິນແລ້ວໆນະ? ເນົ່າແລ້ວ ມັນກໍເນົ່າ ປາບໍ່ ປາໄວ້ເນົ່າ ຜັກກໍເນົ່າ. ບໍ່ມີແນວໃສ່. ບໍ່ມີແນວໃສ່ ຜັກກໍເນົ່າ. ມັນມີໄຟຟ້ານີ້ບໍ່ເນົ່າເດ້ນີ້ເນາະ ໃສ່ຕູ້ເຢັນເນາະ. ໃສ່ຕູ້ເຢັນໄວ້ກໍບໍ່ເນົ່າແລ້ວ ໝາກນາວໝາກແນວ ເອົາໃສ່ຕູ້ເຢັນໄວ້ ໝາກນາວ ອັນນີ້ເຮົາບໍ່ກິນ ບໍ່ເບິດ ລ້ານເບິດ ບັດຍັງເພິ່ງໜຶ່ງ ບັດເນົ່າໄປຫັ້ນ ຖິ້ມໄປ ເປັນເສຍແລ້ວເນາະ. ໂອ້ ເຈົ້າກໍມາແຕ່ໃສ? ເຂົາຊຸມກັນອີກແລ້ວໃນຫ້ອງການ ຈັກເຂົາຊຸມກັນຫຍັງເນາະ. ຜົວເມຍເຂົາ ຜິດກັນຢູ່ຫັ້ນບ້ານເຈົ້ານະ. ບໍ່ເອົາອີກ. ນັ້ນແລ້ວ ອັນຄົນມາແຕ່ອື່ນແຕ່ໄກ ແຕ່ລະຄົນຜິດກັນດຸ. ຮ້ອນແຮງວ່າ ດຽວນີ້ກໍເລີ່ມຮ້ອນອີກແລ້ວ. ຮ້ອນນະ. ອາບນ້ຳມາແລ້ວຮ້ອນໂລດ. ຮ້ອນແລ້ວ ມັນຮ້ອນ ເດ້ ມັນຕ່ຳນີ້. ເອີ ມັນຕ່ຳ ຕ່ຳກໍວ່າແມ່ນ ເປີດພັດລົມບາດ. ນອນຢູ່ຮົ່ມກໍນອນບໍ່ໄດ້ ມື້ນີ້ຂ້ອຍນັ່ງຂາດຽວນະ ເພື່ອຂ້ອຍ ແມ່ ຂ້ອຍໃສ່ລົດຂ້ອຍ ເຊີນຊິເຈົ້າເນາະ. ຄັນເຈົ້າໄປງ່າຍມາງ່າຍ ໄປຫາລີຢູ່ ມັນເຢັນເນາະ. ນີ້ ນີ້ຈະໄປຕູບນັ້ນແຫຼະ ເອົາໄປຕູບນັ້ນໄປເຢັນແດ່. ໂອ້ ແມ່ນປຸກຕູບໄວ້ເນາະ. ແມ່ນມີງົບມາປຸກຕູບເນາະ. ໃຫ້ເພິ່ນມາປຸກຕູບໃຫ້ນີ້ນະ ມຸງຫຍ້ານີ້ເຢັນເດ້. ເຢັນ. ກາງເວັນນອນເສີຍ. ນອນເສີຍ ໝອກອັນນີ້ກໍນອນໄດ້ຢູ່ ເພິ່ນມີພັດລົມພັດຢູ່ ນອນ. ຕິງ ບໍ່ມີລົມພັດ ຮ້ອນ. ຄັກແລ້ວ ຄັນມີພັດລົມນອນເນາະ. ໂດຍ ວ່າຜັກກໍເນົ່າເດ້ ກິນມັນເນົ່າແລ້ວ. ມັນບໍ່ມີແນວໃສ່. ມີແນວໃສ່. ຕ້ອງມີຕູ້ເຢັນພ້ອມ ມັນຈັ່ງຄົບສູດເນາະ. ໂດຍ ລົມ ຕູ້ເຢັນ. ແຕ່ໄຟຟ້ານີ້ແລ້ວ ນີ້ຄັນຜູ້ໃຫຍ່ໃຈດີເພິ່ນເຂົ້າໃຫ້ຄືຊິດີເນາະ. ໂດຍ. ໄຟຟ້າ ໝໍ້ໄຟຟ້ານີ້ມັນສຳຄັນ. ໄດ້ແລ້ວແຫຼະ ເປີດເອົາ ນີ້ໂຍກ ເພື່ອມັນຊິຂຶ້ນມາ ມັນເລິກຢູ່. ເລື່ອງຍອກກໍແມ່ນຢູ່ດອກ ນ້ຳນະມັນບໍ່ຄ່ອຍມີບັນຫາດອກ ຄັນມີບ່ອນຍອກເນາະ. ທໍ່ແຕ່ມີບັນຫາ ທໍ່ແຕ່ວ່າພັດລົມນີ້ເນາະ. ພັດລົມນີ້. ນີ້ຍັງວ່າເດືອນນີ້ໄດ໋ນີ້ ເດືອນ 4 ເດືອນ 5 ໄດ້ບາງໃບໄດ໋. ເດືອນນີ້ຍັງບັດຮ້ອນບັດໜາວເດ້. ເດືອນ 4 ເດືອນ 5 ໄປ ເດືອນ 5 ໄປ. ຮ້ອນຢ່າງດຽວເນາະ. ຮ້ອນຢ່າງດຽວ. ລຳບາກໃຈບໍ່ ບໍ່ມີໄຟຟ້າ? ຢາກມີຄືໝູ່ແລ້ວເນາະ. ຢາກມີຄືໝູ່ແລ້ວ. ລົມ. ຫຸງເຂົ້າກິນກໍງ່າຍບັດນີ້. ງ່າຍ ເຫັນໄຟ. ຢາກກິນຊ່ຳໃດເຮົາກໍຫຸງຊ່ຳນັ້ນເນາະ. ຫຸງຊ່ຳນັ້ນລະປະໄວ້. ອັນນີ້ເປັນໝໍ້ມີປະຈຸໄດ້ ໝໍ້ມີກໍຫຸງໃສ່ໝໍ້ນັ້ນແຫຼະ ໝູ່ຫຸງໃສ່ໝໍ້ແກງ. ຫຸງໃສ່ໝໍ້ແກງ ມັນພັດຄຸມໄຟບໍ່ໄດ້ໃດ໋. ຄຸມໄຟບໍ່ໄດ້. ມັນພັດໄໝ້ໄດ໋ ຄັນເຮົາບໍ່ເບິ່ງ. ແຕ່ວ່າມັນຍາກ ມີໄຟກໍແລ້ວ ມາແລ້ວເຮົາເຊບ. ແບບເວລາເຮັດກິນເຮັດຢາກນີ້ ເຮັດກິນເຮັດຢາກ ຄັນກິນບໍ່ເບິດນີ້ ບູດຖິ້ມບໍ່ນີ້? ຖິ້ມແລ້ວ. ຮະ? ຖິ້ມແລ້ວ ບໍ່ມີອັນໄວ້ ບໍ່ມີບ່ອນໄວ້. ບໍ່ມີບ່ອນໄວ້ ຖິ້ມ ບູດຖິ້ມເລີຍ. ບູດຖິ້ມຊື່ ບໍ່ວ່າຜັກນະ ໝາກນາວນະ ເຮົາກໍກິນບໍ່ໄຫວບາດນີ້. ເຮັດກິນມື້ນີ້ເນາະ ໃສ່ແຈ່ວໃສ່ຫຍັງແລ້ວ ປາດເຄິ່ງໜຶ່ງ ປະໄວ້ເຄິ່ງໜຶ່ງ. ມັນມື້ໃໝ່ມາ ເຈົ້າຊິກິນອັນເກົ່ານີ້ ມັນຊິບໍ່ເປັນບາດ. ຄັນມີຕູ້ເຢັນນະ ບໍ່ເປັນຫຍັງບໍ່ເຈົ້າວ່າ? ມີຕູ້ເຢັນ ເຮົາໃສ່ຕູ້ເຢັນໄວ້ ໝາກນາວ ຜັກຈັ່ງຊີ້. ຮະ? ເຮົາໃສ່ຕູ້ເຢັນໄວ້ ມັນບໍ່ເນົ່າບໍ່ບູດ. ບໍ່ເນົ່າບໍ່ບູດ. ບໍ່ເນົ່າບໍ່ບູດ. ເຮົາຕ້ອງມີຕູ້ເຢັນບັດນີ້. ມີຕູ້ເຢັນ ພັດລົມ. ພັດລົມ ເຮົາເສບຫຍັງກໍໄດ້ ເຮັດຫຍັງກໍໄດ້. ພັດລົມນ້ອຍກໍໄດ້ນະເນາະ. ໄດ້. ເພາະມັນເຢັນເນາະ. ມັນເຢັນ ເພາະມັນເຢັນ. ສົງສານທ່ານໝໍ ຮ້ອນພີ່ນ້ອງເອີຍ. ຮ້ອນນະ. ຮ້ອນອີ່ຫຼີ ຈົນໄຫ້ບໍ່ວານນີ້. ຮ້ອນແຮງ. ຮ້ອນແຮງຈົນໄຫ້. ຮ້ອນແຮງ. ຄືເຫັນບ່າວຈ້ອຍວ່າຈົນໄຫ້ ໄຫ້ຍ້ອນຮ້ອນ. ຮ້ອນ ອາບນ້ຳ ແລ້ວເຂົາໄປອາບນ້ຳມາ. ຄັນເຈົ້າຍ່າງເດີນຍ່າງສະດວກນີ້ ຍັງຂຶ້ນອອກຢູ່ໄດ໋ນີ້ເນາະ. ໂດຍ. ຫາອາບນ້ຳໜອງນ້ຳຫຍັງກໍໄດ້ເດ້. ໄດ້. ອັນນີ້ນີ້ ຄັນນ້ຳນີ້ເບິດ ສົມມຸດວ່າຝົນບໍ່ຕົກນີ້ແລ້ວແລ້ວບໍ່ນີ້? ແລ້ວແຫຼະ. ຮະ? ແລ້ວແລ້ວ ຄັນບໍ່ໂຍກເອົາອີກ ໂຍກເຂົ້າເພື່ອຊິໄດ້. ໂຍກໃນໃສເຈົ້າເພື່ອຊິໂຍກໄດ້? ນັ້ນແຫຼະ ເຈົ້າເພື່ອນັ້ນມັນກໍອາບເທື່ອລະຄຸ ຄຸນ້ອຍ. ພໍແຕ່ເມືອກນີ້ນະ. ພໍແຕ່ເມືອກນີ້ຢາ ແລ້ວກໍໄປອາບໄປນັ້ນນີ້ ຮ້ອນ ແຕ່ນັ່ງຢູ່ນີ້ກໍຍັງຮ້ອນນະ. ນັ່ງຢູ່ນີ້ທົນຊິບໍ່ໄດ້ໄຫວແລ້ວນີ້. ບໍ່ໄຫວຢູ່ດອກ. ຮ້ອນ ເຖິງຍຸງເອົາປານນັ້ນ ຍຸງກໍພໍຍຸງ. ຄືເວົ້າແລ້ວ ໄຟມັນຕ້ອງໄຟຟ້າ ຊ່ຳໂຊລາເຊວນີ້ມັນໃຊ້ບໍ່ໄດ້ດອກ. ໃຊ້ບໍ່ໄດ້. ຢູ່ໃສກໍຕາມ ຂ້ອຍເຄີຍເຫັນຢູ່ ໃຊ້ບໍ່ໄດ້. ຊັ້ນເຂົາກໍບໍ່ເອົາໄຟຟ້າມາແລ້ວເນາະ. ຄັນສົມມຸດວ່າໂຊລາເຊວໃຊ້ໄດ້ ເຂົາກໍຊື້ແຕ່ໂຊລາເຊວແລ້ວເນາະ. ໂດຍ. ອັນນີ້ໃຜຊິບໍ່ຢາກໄດ້ອັນນັ້ນ ໝູ່ເພິ່ນໄດ້ເນາະ. ເຈົ້າບໍ່ໄດ້ເນາະ. ບໍ່ໄດ້. ໄຫ້ໄດ້ຊັ້ນວ່າເອີຍ ຄັນຮ້ອນແຮງນະ. ເຄີຍໄຫ້ບໍ່ ຮ້ອນແຮງ? ວານນີ້ ໄຫ້ບໍ່ວານນີ້? ວ່າຫານ້ຳ ເພິ່ນຈົກໄປໃນນ້ຳ ຮ້ອນແຮງ. ຫານ້ຳກໍບໍ່ມີ. ນ້ຳກໍບໍ່ມີບາດນີ້ ອາບ ລຸງຄຳໃສບໍ່ຢູ່ນະບາດນີ້ເນາະ. ອາບຈົນເບິດບາດນີ້ ເບິດ ຂອງເພິ່ນຊິຍອມ ເພິ່ນບໍ່ຢູ່ບາດ ຮ້ອນແຮງ. ໂອ້ ໄຫ້ ໄຫ້ ໄຫ້ໃສ່ບ່າວຈ້ອຍເລີຍ. ຮ້ອນແຮງ. ໃຜຊິເບິ່ງ ໃຜຊິເບິ່ງເຈົ້າບາດນີ້ເນາະ. ໃຊ້ຊາວບ້ານ ເອີຍ ເວົ້າວ່າລູກຫຼານເຈົ້າມາຂໍໄຂ່ບໍ່ ເຈົ້າບໍ່ໃຫ້ບໍ່? ລັກ ມັນຂໍແລ້ວມັນມີ ວັນນີ້ມັນກໍບໍ່ມີ ມັນບໍ່ມີແລ້ວເລີຍບໍ່ໄດ້ໃຫ້ ບໍ່ໃຫ້ ເຂົາລະວ່າເຮົາຂີ້ຖີ່ບັດນີ້ ເຂົາລະວ່າເຮົາຂີ້ຖີ່ ມັນບໍ່ມີ ທີ່ແທ້ມັນເບິດເນາະ ເບິດ ນັ້ນລະເພິ່ນບໍ່ຈັກນຳເຮົາວ່າເຮົາມີຫຼືບໍ່ມີ ຂໍບໍ່ໄດ້ລະວ່າເຮົາຂີ້ຖີ່ໂລດ ນັ້ນແຫຼະ ບໍ່ໄດ້ແບບນັ້ນ ໃຫ້ເຂົາແລ້ວຕົວເອງຊິກິນໃສບາດ ເຮົາແຮ່ງບໍ່ຫັນ ເຮົາເຮັດຫຍັງກໍບໍ່ເປັນ ໃຜໃສ່ກໍບໍ່ໄດ້ ຄັນຝົນບໍ່ຕົກນີ້ບໍ່ມີນ້ຳອາບໄດ້ເຈົ້າມື້ນີ້ ບໍ່ມີແຫຼະ ຄັນມີໄຟຟ້ານີ້ເປີດເອົາໂລດບໍ່ນີ້ ມີໄຟຟ້າແລ້ວເປີດສານັ້ນແຫຼະ ອາບນັ້ນແຫຼະ ເຕັມຖັງໃຫຍ່ໆໄວ້ໂລດເນາະ ເຕັມຖັງໃຫຍ່ໆນັ້ນນະ ມານອນເປີດພັດລົມ ມານອນ ສະຫວ່າງຢູ່ດອກ ເປັນກຳລັງໃຈໃຫ້ທ່ານໝໍແດ່ເດີພີ່ນ້ອງເນາະ ລາວຢາກໄດ້ໄຟຟ້າແຮງຕອນນີ້ເນາະ ໂດຍ ອໍ ຮ້ອນແຮງ ມັນຮ້ອນອຶດອັດນະກະໂຕ ຕົວຍັງຊິໄຫ້ແລ້ວວະນີ້ ຕ່ຳແຮງບໍ່ ມັນຮ້ອນແຮງບໍ່ດຽວນີ້ ຕິດຕະ ໂອ້ ຮ້ອນກະດອກ ມັນອຶດອັດນະກະໂຕນີ້ຮ້ອນບາດນີ້ ແບບວ່າມັນທໍລະມານຕົວເອງ ຍ່າງກໍບໍ່ສະດວກ ຍ່າງບໍ່ສະດວກ ທໍລະມານແຮງ ແລ້ວບັດອາກາດຍັງມາເຮັດໃສ່ໃຈ ເຮັດຫຍັງແບບນີ້ອາກາດນີ້ ຮ້ອນແຮງເນາະ ເປັນແລ້ວ ບ່າຍເຂົ້າຫ້ອງນ້ຳ ບັດນ້ຳບໍ່ມີ ຮ້ອນກໍຮ້ອນ ເອົາ ໂອເຄພີ່ນ້ອງເນາະ ບ່າວລີຊິຂໍຕົວກ່ອນ ເປັນກຳລັງໃຈທ່ານໝໍແດ່ເດີພີ່ນ້ອງ ຖ້າມີ FC ແມ່ຮັກແພງທ່ານໝໍຄົນໃດ ຖ້າຢາກເຂົ້າໄຟຟ້າໃຫ້ທ່ານໝໍກໍຈັດມາໂລດເດີພີ່ນ້ອງເນາະ ບັ້ນປາຍຂອງຊີວິດກໍວ່າໄດ້ເນາະ ໂດຍ ໂດຍ ອັນນີ້ນະ